ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນເສົາ ວັນທີ 9 ພຶດສະພາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງທຳອິດ ເຮົາຈະໄປທີ່ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເດີນທາງເຖິງເຊບູ ປະເທດຟີລິບປິນ ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ. ເພື່ອຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ເຟີດິນານ ມາຄອສ ຈູເນຍ ປະທານາທິບໍດີແຫ່ງສາທາລະນະລັດຟີລິບປິນ ໂດຍການເປັນປະທານອາຊຽນຂອງຟີລິບປິນ ພາຍໃຕ້ຄຳຂວັນ ການນຳທາງອະນາຄົດຂອງອາຊຽນຮ່ວມກັນ. ດັ່ງນັ້ນ, ໃນຕອນບ່າຍຂອງວັນທີ 7 ພຶດສະພາ 2026 ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງເຖິງເຊບູ ປະເທດຟີລິບປິນ ເພື່ອເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງໃນວັນທີ 7 ຫາທີ 8 ພຶດສະພາ 2026. ພິທີຕ້ອນຮັບທີ່ສະໜາມບິນສາກົນມັກຕັນ ເຊບູ ໄດ້ຈັດຂຶ້ນຢ່າງສົມກຽດ ໂດຍມີລັດຖະມົນຕີກະຊວງສະຫວັດດີການສັງຄົມ ແລະ ການພັດທະນາແຫ່ງຟີລິບປິນ ທັງເປັນລັດຖະມົນຕີກຽດຕິຍົດ ພ້ອມດ້ວຍຄະນະ, ລວມທັງເອກອັກຄະລັດຖະທູດລາວ ແລະ ພະນັກງານຈາກສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳຟີລິບປິນຈຳນວນໜຶ່ງ. ພ້ອມນີ້, ພະນະທ່ານ ສອນໄຊ ສີພັນດອນ ຍັງມີແຜນຈະພົບປະສອງຝ່າຍກັບຄູ່ຮ່ວມຕຳແໜ່ງຈາກບາງປະເທດສະມາຊິກອາຊຽນຕື່ມອີກ. ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ແລະ ບັນດາກອງປະຊຸມລັດຖະມົນຕີທີ່ກ່ຽວຂ້ອງທີ່ປະເທດຟີລິບປິນ. ໃນວັນທີ 7 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ, ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31, ກອງປະຊຸມສະພາປະສານງານອາຊຽນຄັ້ງທີ 38 ແລະ ກອງປະຊຸມຮ່ວມລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ລັດຖະມົນຕີເສດຖະກິດອາຊຽນ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນໄດ້ຮັບຊາບຄວາມຄືບໜ້າໃນຂະບວນການສ້າງປະຊາຄົມອາຊຽນ, ເຊິ່ງໂດຍລວມມີຄວາມຄືບໜ້າ, ໂດຍສະເພາະປີ 2026 ເປັນປີທຳອິດທີ່ອາຊຽນເລີ່ມຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045 ແລະ ບັນດາແຜນຍຸດທະສາດເພື່ອຈັດຕັ້ງປະຕິບັດວິໄສທັດດັ່ງກ່າວ. ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບການກະກຽມຈັດກິດຈະກຳເພື່ອສະເຫຼີມສະຫຼອງສົນທິສັນຍາຄົບຮອບ 50 ປີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ໃນປີ 2026. ນອກນັ້ນກໍໄດ້ປຶກສາຫາລືກ່ຽວກັບການພົວພັນຮ່ວມມືກັບຄູ່ຮ່ວມພາຍນອກ. ໃນນີ້ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນນາມປະເທດປະສານງານການພົວພັນອາຊຽນ-ການາດາ ກໍໄດ້ລາຍງານໂດຍລວມຄວາມຄືບໜ້າການພົວພັນຮ່ວມມືລະຫວ່າງອາຊຽນ ແລະ ການາດາ, ໂດຍສະເພາະຄວາມຄືບໜ້າການເຈລະຈາຮ່າງແຜນປະຕິບັດງານອາຊຽນ-ການາດາສະບັບໃໝ່ ສຳລັບປີ 2026 ຫາ 2030. ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31 ໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດວຽກງານ ແລະ ກິດຈະກຳຂອງບັນດາຂະແໜງການ ພາຍໃຕ້ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ ເປັນຕົ້ນແມ່ນ ການຮ່ວມມືໃນວຽກງານການຕ້ານອາຊະຍາກຳຂ້າມຊາດ, ປ້ອງກັນປະເທດ, ກົດໝາຍ, ສິດທິມະນຸດ, ສົນທິສັນຍາວ່າດ້ວຍເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້, ການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນກ່ຽວກັບມຽນມາ ແລະ ອື່ນໆ. ກອງປະຊຸມຍັງໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດແຜນຍຸດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ ພາຍໃຕ້ວິໄສທັດປະຊາຄົມອາຊຽນ 2045 ເຊິ່ງໄດ້ເລີ່ມຈັດຕັ້ງປະຕິບັດນັບແຕ່ຕົ້ນປີ 2026. ກອງປະຊຸມສະພາປະສານງານອາຊຽນຄັ້ງທີ 38 ຮັບຊາບການກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງ ເປັນຕົ້ນແມ່ນ ແຜນການເຄື່ອນໄຫວ, ຫົວຂໍ້ປຶກສາຫາລື, ຂັ້ນຕອນການດຳເນີນກອງປະຊຸມ ແລະ ບັນຊີເອກະສານຜົນກອງປະຊຸມສຸດຍອດ. ພ້ອມນັ້ນ, ກອງປະຊຸມໄດ້ຮັບຮອງ ແລະ ຮັບຊາບບົດລາຍງານຕ່າງໆ ເປັນຕົ້ນ ບົດລາຍງານຂອງເລຂາທິການໃຫຍ່ອາຊຽນ ກ່ຽວກັບວຽກງານອາຊຽນ, ບົດລາຍງານກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 31, ບົດລາຍງານກອງປະຊຸມສະພາປະຊາຄົມເສດຖະກິດອາຊຽນຄັ້ງທີ 27, ບົດລາຍງານກອງປະຊຸມສະພາປະຊາຄົມວັດທະນະທຳສັງຄົມຄັ້ງທີ 35 ແລະ ບັນດາບົດລາຍງານທີ່ກ່ຽວຂ້ອງ ເພື່ອນຳສະເໜີຕໍ່ກອງປະຊຸມສຸດຍອດອາຊຽນຄັ້ງທີ 48. ສຳລັບກອງປະຊຸມຮ່ວມລະຫວ່າງລັດຖະມົນຕີຕ່າງປະເທດອາຊຽນ ແລະ ລັດຖະມົນຕີເສດຖະກິດອາຊຽນ, ກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບຜົນກະທົບທີ່ເກີດຂຶ້ນຈາກສະພາບການໃນຕາເວັນອອກກາງ, ໂດຍສະເພາະຜົນກະທົບດ້ານພະລັງງານ ແລະ ສະບຽງອາຫານ. ກອງປະຊຸມຍັງໄດ້ປຶກສາຫາລືກ່ຽວກັບທິດທາງໃນຕໍ່ໜ້າ ແລະ ມາດຕະການຮີບດ່ວນເພື່ອແກ້ໄຂຜົນກະທົບທີ່ເກີດຂຶ້ນ ແລະ ເພື່ອເປັນການກຽມຄວາມພ້ອມຮັບມືຕໍ່ວິກິດການທີ່ອາດຈະເກີດຂຶ້ນໃນອະນາຄົດ. ໃນຕອນທ້າຍ, ກອງປະຊຸມໄດ້ເຫັນດີຕໍ່ເນື້ອໃນຂອງຖະແຫຼງການຂອງຜູ້ນຳອາຊຽນ ວ່າດ້ວຍການຮັບມືກັບວິກິດການໃນຕາເວັນອອກກາງ ເພື່ອນຳສະເໜີໃຫ້ຜູ້ນຳອາຊຽນພິຈາລະນາຮັບຮອງໃນກອງປະຊຸມສຸດຍອດອາຊຽນຄັ້ງທີ 48. ໄດ້ມີພິທີປິດໂຄງການກ້າວຕາມຮອຍພະບໍລົມສາສະດາ ຜ່າຕັດຫົວເຂົ່າເສື່ອມ ແລະ ຂໍ້ສະໂພກທຽມໃຫ້ແກ່ຄົນເຈັບຜູ້ດ້ອຍໂອກາດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ພິທີໄດ້ຈັດຂຶ້ນໃນວັນທີ 7 ພຶດສະພາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ບຸນເສີດ ແກ້ວປະສິດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ຄອງຄະນິດ ລັກຈະເລີນ ເອກອັກຄະລັດຖະທູດໄທປະຈຳລາວ, ທ່ານ ກິລະຕິ ຈະເລີນສົນວານິດ ປະທານໂຄງການກ້າວຕາມຮອຍພະບໍລົມສາສະດາ, ທ່ານ ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ, ທ່ານ ອະພິຊາດ ອັດສະວະວົງ ມົງຄຸນກຸນ ຄະນະບໍດີຄະນະແພດສາດສິລິລາດ, ພະຍາບານ, ພະສົງ ພ້ອມດ້ວຍຄົນເຈັບທີ່ໄດ້ຮັບການຜ່າຕັດເຂົ້າຮ່ວມ. ໂຄງການດັ່ງກ່າວໄດ້ເລີ່ມການຜ່າຕັດສາມມື້ ຄືແຕ່ວັນທີ 4 ຫາທີ 6 ພຶດສະພາ 2026 ຢູ່ທີ່ໂຮງໝໍມິດຕະພາບ, ໂດຍທີມແພດຊ່ຽວຊານໄດ້ທຸ່ມເທສະຕິປັນຍາ ແລະ ຄວາມສາມາດເຮັດການຜ່າຕັດປ່ຽນຂໍ້ທຽມໃຫ້ແກ່ຄົນເຈັບທັງໝົດ 53 ກໍລະນີ. ຂໍ້ທຽມທີ່ໄດ້ຮັບການປ່ຽນທັງໝົດແມ່ນມີ 74 ຂໍ້, ບາງກໍລະນີຜ່າຕັດສອງຂ້າງພ້ອມກັນ. ຜົນການຜ່າຕັດແມ່ນປະສົບຜົນສຳເລັດຢ່າງຈົບງາມ, ໂດຍຄົນເຈັບທຸກຄົນປອດໄພທຸກກໍລະນີ, ເຊິ່ງຖືເປັນຜົນສຳເລັດອັນຍິ່ງໃຫຍ່ໃນການຍົກລະດັບຄຸນນະພາບຊີວິດໃຫ້ແກ່ຜູ້ທີ່ດ້ອຍໂອກາດໃນລາວ ໃຫ້ສາມາດກັບມາຍ່າງໄດ້ຢ່າງເປັນປົກກະຕິ ແລະ ຫຼຸດຜ່ອນຄວາມທຸກທໍລະມານຈາກຄວາມເຈັບປວດທີ່ສະສົມມາຫຼາຍປີ. ທ່ານ ບຸນເສີດ ແກ້ວປະສິດ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈມາຍັງທຸກພາກສ່ວນ, ໂດຍສະເພາະແມ່ນທີມແພດໝໍຈາກຄະນະແພດສາດສິລິລາດພະຍາບານ ທີ່ໄດ້ນຳເອົາເຕັກນິກການຜ່າຕັດທີ່ທັນສະໄໝ ແລະ ຂໍ້ທຽມຄຸນນະພາບສູງມາຊ່ວຍເຫຼືອປະຊາຊົນລາວ. ນີ້ຄືສັນຍະລັກແຫ່ງຄວາມສາມັກຄີ ແລະ ມິດຕະພາບອັນດີງາມລະຫວ່າງລາວ-ໄທທີ່ບໍ່ມີພົມແດນ. ໂອກາດດັ່ງກ່າວໄດ້ມີການສາທິດການຍ່າງຂອງຄົນເຈັບທີ່ໄດ້ຮັບການຜ່າຕັດຢ່າງຈາກໂຄງການໃນໄລຍະສາມມື້ທີ່ຜ່ານມາ. ພາບແຫ່ງຄວາມປະທັບໃຈທີ່ຄົນເຈັບສາມາດລຸກຂຶ້ນຍ່າງໄດ້ໂດຍທີ່ມີຄວາມໝັ້ນໃຈອີກຄັ້ງ ໄດ້ສ້າງຄວາມຕື່ນເຕັ້ນ ແລະ ຄວາມປີຕິຊົມຊື່ນໃຫ້ແກ່ຜູ້ເຂົ້າຮ່ວມ, ເຊິ່ງເປັນການຢັ້ງຢືນເຖິງປະສິດທິພາບຂອງການຜ່າຕັດ ແລະ ຄວາມສຳເລັດອັນເປັນຮູບປະທຳຂອງໂຄງການກ້າວຕາມຮອຍພະບໍລົມສາສະດາໃນປີ 2026 ນີ້. ພິທີເຊັນສັນຍາໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ແລະ ໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຂອງບາງເຂດ, ເຊິ່ງໄດ້ຈັດຂຶ້ນໃນວັນທີ 7 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານ ແລະ ເຂົ້າຮ່ວມຂອງທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກປະກອບມີເຂດເມືອງຈັນທະບູລີ, ເມືອງໄຊເສດຖາ, ເມືອງໄຊທານີ, ເມືອງສີໂຄດຕະບອງ, ເມືອງນາຊາຍທອງ, ເມືອງຫາດຊາຍຟອງ ແລະ ເມືອງປາກງື່ມ ນະຄອນຫຼວງວຽງຈັນ ຈຳນວນ 15 ໂຄງການ, ລວມຄວາມຍາວທັງໝົດ 93 ກິໂລແມັດ, ເຊິ່ງປະກອບມີໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ທາງເລກທີ 11 ຕອນໃຕ້ ຈາກບ້ານໝາກຮຽວ ຫາບ້ານໝາກນາວໃຕ້ ເມືອງປາກງື່ມ, ລວມຍາວ 6.80 ກິໂລແມັດ, ຈາກບ້ານໝາກນາວໃຕ້ ຫາບ້ານໂດນເໜືອ ເມືອງປາກງື່ມ, ລວມຍາວ 7.50 ກິໂລແມັດ, ຈາກບ້ານໂດນເໜືອ ຫາບ້ານນາກຸງ ເມືອງປາກງື່ມ, ລວມຍາວ 6 ກິໂລແມັດ. ກໍ່ສ້າງເສັ້ນທາງເບຕົງເສີມເຫຼັກທາງເທດສະບານເມືອງ ວົງແຫວນຮອບໃນເມືອງຫາດຊາຍຟອງ, ລວມຍາວ 5.95 ກິໂລແມັດ ແລະ ທາງວົງແຫວນຮອບນອກເມືອງຫາດຊາຍຟອງ, ລວມຍາວ 12 ກິໂລແມັດ. ເສັ້ນທາງເບຕົງເສີມເຫຼັກຊຽງຄວນ ໜອງແປນ ຈອມສີ ແລະ ຂົວຂ້າມນ້ຳໝາກຮຽວ ເມືອງຫາດຊາຍຟອງ, ລວມຍາວ 7 ກິໂລແມັດ, ຈາກທາງເລກ 13 ເໜືອ ບ້ານນາຄູນນ້ອຍ ຫາເຂດທາງລົດໄຟເມືອງນາຊາຍທອງ, ລວມຍາວ 4 ກິໂລແມັດ, ຈາກເຂດທາງລົດໄຟເມືອງນາຊາຍທອງ ຫາທາງເບຕົງ ບ້ານທ່າງ່ອນ ເມືອງໄຊທານີ, ລວມຍາວ 8 ກິໂລແມັດ, ຈາກສາມແຍກບ້ານວັງຊາຍ ຫາບ້ານຂາມງອຍ ເມືອງໄຊເສດຖາ, ລວງຍາວ 4.88 ກິໂລແມັດ, ຈາກບ້ານໂພນສະຫວ່າງ ເຊື່ອມຕໍ່ຖະໜົນໂພນຕ້ອງ ດົງໂດກ ເມືອງຈັນທະບູລີ, ລວງຍາວ 3 ກິໂລແມັດ, ຈາກສາມແຍກບ້ານແສງສະຫວ່າງ ບ້ານສົມສະຫງ່າ ເມືອງໄຊເສດຖາ, ລວງຍາວ 6 ກິໂລແມັດ, ຈາກຮອມ 11 ບ້ານໜອງແຕ່ງໃຕ້ ຫາບ້ານໜອງບຶກ ເມືອງສີໂຄດຕະບອງ, ລວງຍາວ 7 ກິໂລແມັດ. ແຕ່ເສັ້ນທາງເລກທີ 13 ເໜືອ ບ້ານດົງຫຼວງ ຫາບ້ານຜາງແຫ້ງ ເມືອງນາຊາຍທອງ, ລວງຍາວເກືອບ 3 ກິໂລແມັດ. ເສັ້ນທາງເບຕົງເສີມເຫຼັກ ທາງເຊື່ອມຕໍ່ກັບເສັ້ນທາງສາຍຫຼັກພາຍໃນເທດສະບານເມືອງຫາດຊາຍຟອງ, ລວງຍາວ 7 ກິໂລແມັດ ແລະ ໂຄງການກໍ່ສ້າງເສັ້ນທາງເບຕົງເສີມເຫຼັກ ຈາກຖະໜົນໜອງບຶກຫາຖະໜົນສີທອງ ບ້ານປາກທາງ ເມືອງສີໂຄດຕະບອງ, ລວງຍາວເກືອບ 3 ກິໂລແມັດ. ສ່ວນໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນແຄມນ້ຳຂອງ ເຂດບ້ານອ່າງໃຫຍ່ ເມືອງສີໂຄດຕະບອງ ແລະ ບ້ານຖິ່ນເພຍ, ບ້ານທ່າແຂກ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຳນວນສີ່ໂຄງການ, ລວມລວງຍາວທັງໝົດ 3.76 ກິໂລແມັດ, ເຊິ່ງເປັນການເຊັນສັນຍາລະຫວ່າງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ບໍລິສັດ PSL ກໍ່ສ້າງຄົບວົງຈອນຈຳກັດຜູ້ດຽວ, ບໍລິສັດເຮືອງຈະເລີນກໍ່ສ້າງຄົບວົງຈອນ ແລະ ຂາອອກຂາເຂົ້າຈຳກັດຜູ້ດຽວ, ບໍລິສັດໄຊຈະເລີນຊັບກໍ່ສ້າງສ້ອມແປງເຄຫະສະຖານຈຳກັດຜູ້ດຽວ, ບໍລິສັດວຽງວອນຈຳກັດຜູ້ດຽວ ແລະ ບໍລິສັດດາວພວນຈຳກັດຜູ້ດຽວ. ສຳລັບສອງໂຄງການນີ້ເປັນບຸລິມະສິດຂອງລັດຖະບານ, ເປົ້າໝາຍໃນການປັບປຸງກໍ່ສ້າງເສັ້ນທາງ ເພື່ອອຳນວຍຄວາມສະດວກໃນການສັນຈອນທາງບົກ, ປ້ອງກັນຕາຝັ່ງເຈື່ອນ ແລະ ໄພພິບັດ. ຄາດວ່າບັນດາໂຄງການທັງໝົດແມ່ນຈະສຳເລັດພາຍໃນ 3 ປີ. ທ່ານຜູ້ຊົມ, ຈາກການສັງເກດຂອງທີມຂ່າວໂທລະພາບແຫ່ງຊາດລາວ, ບັນຫາຂີ້ເຫຍື້ອທີ່ບໍ່ມີເຈົ້າຂອງ ທີ່ຖິ້ມຊະຊາຍຢູ່ຕາມເສັ້ນທາງຕັດໃໝ່ດົງນາທອງ ໜອງພະຍາ. ການນຳສະເໜີພາບວິດີໂອດັ່ງຕໍ່ໄປນີ້ ເປັນບົດຂ່າວທີ່ບໍ່ໄດ້ຕຳໜິພາກສ່ວນໃດໜຶ່ງ, ຫາກເປັນການສະທ້ອນໃຫ້ເຫັນເຖິງຈິດໃຈທີ່ຄັບແຄບຂອງຄົນມັກງ່າຍ ທີ່ບໍ່ສາມາດມີວິທີການຈັດການຂີ້ເຫຍື້ອຂອງຕົນເອງທີ່ສ້າງຂຶ້ນ ຈົນກາຍເປັນບັນຫາຂອງສັງຄົມທີ່ຂ້ອຍ ແລະ ເຈົ້າລັກຖິ້ມ, ສ້າງພາບທີ່ບໍ່ສວຍງາມໃຫ້ແກ່ສັງຄົມ. ບັນຫາຂີ້ເຫຍື້ອທີ່ບໍ່ມີເຈົ້າຂອງ ຫຼື ຂີ້ເຫຍື້ອທີ່ລັກເອົາໄປຖິ້ມຂອງກຸ່ມຄົນໃຈແຄບ, ຈິດໃຈຄົນເມືອງທີ່ບໍ່ມີຄວາມສີວິໄລ, ອາໄສແຕ່ໄດ້ລັກໄປຖິ້ມໃສ່ຕາມດິນເປົ່າວ່າງ ຫຼື ດິນແຄມທາງ, ຕົກເປັນສະໜາມຂີ້ເຫຍື້ອແບບບໍ່ໄດ້ຖືກແຕ່ງຕັ້ງຈາກຈິດໃຈຄົນຄັບແຄບ, ເຫັນແກ່ໄດ້ຂອງຕົນເອງ, ບໍ່ຢາກເຂົ້າລະບຽບຫຼັກການບ້ານເມືອງ. ຕາມເສັ້ນທາງຕັດໃໝ່ເຂດດົງນາທອງ ໜອງພະຍາ, ເສັ້ນທາງທີ່ພັກ ແລະ ລັດຖະບານສ້າງສາໄວ້ໃຫ້ ເພື່ອສະດວກໃນການໄປມາ, ແຕ່ບັນຫາຂີ້ເຫຍື້ອຕາມແຄມທາງເຫຼົ່ານີ້ໄດ້ຢັ່ງຢາຍຢູ່ເສັ້ນທາງຈາກເຂດໄຟອຳນາດສາມແຍກບ້ານດົງນາທອງ ດົງນາໂຊກ ຫາເຂດໄຟອຳນາດສີ່ແຍກທາງໄປໂຮງໝໍແມ່ແລະເດັກໃໝ່ ປະມານ 3 ກິໂລແມັດ, ປະກອບມີຫ້າບ້ານທີ່ຮ່ວມຊະຕາກຳ, ຕົກເປັນດິນເປົ່າວ່າງ, ກາຍເປັນບ່ອນຖິ້ມຂີ້ເຫຍື້ອຊະຊາຍ. ເຊັ່ນ ຈຸດບ້ານດົງນາທອງ, ບ້ານຫຼັກຫີນ, ບ້ານໜອງບຶກໃຕ້ ແລະ ບ້ານໜອງພະຍາ ທີ່ຂຶ້ນກັບເມືອງສີໂຄດຕະບອງ ແລະ ເມືອງໄຊທານີ ນະຄອນຫຼວງວຽງຈັນ. ນີ້ບໍ ນິໄສຂອງຄົນເມືອງທີ່ອາໄສຢູ່ເມືອງໃຫຍ່? ນີ້ບໍ ທີ່ທຸກຄົນຢາກເຫັນນະຄອນຫຼວງເປັນເມືອງທີ່ສະອາດງາມຕາ? ຖະໜົນຫົນທາງທີ່ພັກ ແລະ ລັດຖະບານສ້າງໃຫ້ປະຊາຊົນຊົມໃຊ້, ແຕ່ກັບມາເບິ່ງສອງຟາກທາງ ພັດມີຂີ້ເຫຍື້ອຢັ່ງຢາຍເປັນແຕ່ລະຈຸດຕາມພາບທີ່ທ່ານເຫັນ. ການນຳສະເໜີພາບວິດີໂອ ແລະ ບົດຂ່າວຈາກທີມຂ່າວໂທລະພາບແຫ່ງຊາດລາວ ບໍ່ໄດ້ຕຳໜິພາກສ່ວນໃດໜຶ່ງ, ຫາກເປັນການສະທ້ອນໃຫ້ເຫັນເຖິງຈິດໃຈທີ່ຄັບແຄບຂອງຄົນມັກງ່າຍ ທີ່ບໍ່ຮູ້ວິທີການຈັດການຂີ້ເຫຍື້ອຂອງຕົນເອງສ້າງຂຶ້ນ. ຄິດແຄບໆ, ຂໍແຕ່ໄດ້ຖິ້ມໃຫ້ຫວິດຈາກມື ຫຼື ເຮືອນຂອງຕົນເອງ, ຈະໄປຮົກເຮື້ອຢູ່ບ່ອນອື່ນກໍຕາມຊ່າງ. ການຖິ້ມຂີ້ເຫຍື້ອຊະຊາຍ ເປັນການສະທ້ອນເຖິງຈິດໃຕ້ສຳນຶກທີ່ບໍ່ສີວິໄລ. ໝົດເວລາສຳລັບການນຳສະເໜີຂ່າວພາກທ່ຽງພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.